ສະບາຍດີນັກຮຽນໝົດທຸກຄົນເນາະ. ດຽວມື້ນີ້ອາຈານຈະມາແນະນຳເນາະ ສຳລັບວິທີການເພີ່ມບັນຊີເທຣດ MT4 MT5 ເນາະ ແລ້ວກໍເອົາບັນຊີເທຣດຂອງເຮົາຫັ້ນໄປລັອກອິນເພື່ອເຂົ້າເທຣດນະທຸກຄົນເນາະ. ສຳລັບໂບຣກເກີ Interstellar ເນາະ. ອັນນີ້ຜູ້ໃດທີ່ເປັນມືໃໝ່ເນາະ ກະເບິ່ງໄວ້ເປັນຕົວຢ່າງເນາະ. ໂອເຄ ຄັນຜູ້ໃດເປັນມືເກົ່ານີ້ກໍຖືວ່າອາຈານຄິດວ່າໜ້າຈະເຮັດໄດ້ແລ້ວເນາະ ກໍບໍ່ມີບັນຫາຫຍັງເນາະ. ໂອເຄ ຄັນເຮົາຈະເພີ່ມບັນຊີເທຣດເນາະ ເຮົາສາມາດເຂົ້າທີ່ໂຕສ້າງບັນຊີຢູ່ນີ້ເລີຍກໍໄດ້ເນາະ ຫຼືວ່າເຂົ້າທີ່ໂຕບັນຊີເຮົາເນາະ ແລ້ວກໍບັນຊີຈິງກໍໄດ້ຄືກັນເນາະ. ອັນນີ້ອາຈານສ້າງມາແລ້ວເນາະ MT5 ນະທຸກຄົນເນາະ. ອັນນີ້ຄືບັນຊີອາຈານເພີ່ມມາແລ້ວເນາະ. ຄັນເຮົາຈະເພີ່ມໃໝ່ກໍຄລິກທີ່ໂຕສ້າງບັນຊີເທຣດຫັ້ນເນາະ. ຫຼັງຈາກນັ້ນກໍເລືອກແພລດຟອມເຮົາ ເຮົາໃຊ້ MT5 ແລະກໍເລືອກປະເພດບັນຊີເທຣດເນາະ. ກໍສຳລັບມືໃໝ່ເນາະ ອາຈານແນະນຳໃຫ້ໃຊ້ພອດເຊັນເນາະ ໂຕນີ້ເລີຍເນາະທຸກຄົນເນາະ MT5 ໂຕເຊັນແອັກເຄົານັ້ນເນາະ. ແລ້ວກໍເລເວີເຣຈ 1 ຕໍ່ 2000 ໂອເຄເນາະ. ຫຼັງຈາກນັ້ນກໍມາສ້າງລະຫັດຜ່ານຂອງເຮົາເນາະ ກໍໃຊ້ລະຫັດທີ່ເຮົາກຳນົດເອງເລີຍເນາະ ກໍຕັ້ງລະຫັດໄປ. ລະຫັດໂຕນີ້ເຮົາຕ້ອງຈື່ເດີເນາະ ເພາະເຮົາຈະເອົາໄປລັອກອິນ ບໍ່ແມ່ນຫຍັງດອກ. ໂອເຄ ຫຼັງຈາກນັ້ນກໍກົດຍອມຮັບ ແລ້ວກໍຢືນຢັນເນາະ ແລ້ວກໍລໍໃຫ້ບັນຊີເຮົາຖືກອະນຸມັດນະທຸກຄົນເນາະ. ມາເບິ່ງປະຫວັດຄຳຮ້ອງຂໍເຮົາຢູ່ນີ້ໄດ້ເນາະ. ຄັນມັນຖືກອະນຸມັດແລ້ວກໍຈະເປັນໂຕນີ້ຫັ້ນເນາະ. ອັນນີ້ອາຈານເພີ່ມມາແລ້ວເນາະ ອາຈານກໍເລີຍບໍ່ໄດ້ເພີ່ມເນາະ. ບັດນີ້ ໂອເຄ ເຮົາມີບັນຊີເທຣດເຮົາແລ້ວເນາະ MT5 ເນາະ ເຊີເວີກໍຕາມນີ້ເລີຍເນາະ ເຊີເວີ ແລ້ວກໍໝາຍເລກ MT5 ຂອງເຮົາຄືໂຕນີ້ເນາະ 96690812 ເນາະ. ບັດນີ້ເຮົາຈະເອົາບັນຊີໂຕນີ້ເນາະ ໄປລັອກອິນເຂົ້າເຄື່ອງຄອມພິວເຕີເນາະ ຫຼືວ່າໂທລະສັບເຮົາເນາະ ກໍສາມາດເອົາໂຕນີ້ໄປລັອກອິນໄດ້ເລີຍເນາະ. ອາຈານຍົກຕົວຢ່າງ ສົມມຸດເຮົາຈະລັອກອິນຜ່ານຄອມກ່ອນເນາະ ກໍໃຫ້ທຸກຄົນເຂົ້າມາທີ່ໂຕດາວໂຫຼດແພລດຟອມຫັ້ນເນາະ ກໍໄປດາວໂຫຼດແພລດຟອມ MT5 PC ຂອງເຮົາມາກ່ອນເນາະ ໂຕທີ່ໂຕວິນໂດນີ້ເນາະ MT5 ວິນໂດຫັ້ນເນາະ. ໂອເຄ ຫຼັງຈາກນັ້ນກໍດາວໂຫຼດໄປເນາະ ດາວໂຫຼດໄປແລ້ວກໍໄປຕິດຕັ້ງມັນໃຫ້ສຳເລັດເນາະທຸກຄົນ. ໂອເຄ ລໍໜ້ອຍໜຶ່ງເນາະ ຕິດຕັ້ງກໍມີຫຍັງເປີດໄປເລີຍເນາະ ເຮົາເປີດໄປເລີຍເນາະ ເປີດໄປເລີຍ. ໂອເຄ ແລ້ວກໍກົດເນັກໄປເລີຍເນາະ ເນຍ ກໍປ່ອຍໃຫ້ລະບົບມັນຕິດຕັ້ງໄປນະ. ຫຼັງຈາກນັ້ນກໍໃຫ້ເຮົາມາເອົາບັນຊີຂອງເຮົາຫັ້ນໄປລັອກອິນເນາະທຸກຄົນເນາະ. ເນຍ ກັອບມັນເລີຍກໍໄດ້ເນາະ ຫຼືວ່າເຮົາຈື່ເຮົາກໍພິມເອົາກໍໄດ້ເນາະ ກັອບປີ້ໄວ້ຖ້າເນາະ ກັອບປີ້ໄວ້ຖ້າເນາະ ຊ້ຳຊາໂຕນີ້ແລ້ວເນາະ. ໂອເຄ ແລ້ວມາແລ້ວເນາະ ກໍກົດຟີນິດໄປ. ເນຍ ລໍໜ້ອຍໜຶ່ງເນາະ ມັນກຳລັງເປີດໂປຣແກຣມຢູ່ເນາະທຸກຄົນ ລໍໜ້ອຍໜຶ່ງ ອາດຈະຊ້າໜ້ອຍໜຶ່ງເນາະ ກໍບໍ່ເປັນຫຍັງເນາະ ບໍ່ເປັນຫຍັງ. ໂອເຄ ໂອເຄ ມາແລ້ວເນາະ ເນຍ ມາແລ້ວເນາະ ກໍກົດເນັກໄປໄດ້ເລີຍເດີເນາະ. ຫຼັງຈາກນັ້ນກໍຄລິກທີ່ນີ້ເນາະ ກໍໃສ່ໝາຍເລກ MT5 ເຮົາໄປເນາະ ທີ່ເຮົາກັອບມາຫັ້ນເນາະ ແລ້ວກໍພາສເວີດເຮົາເນາະທຸກຄົນເນາະ ພາສເວີດເຮົາ. ໂອເຄເນາະ ແລ້ວກໍມາເລືອກເຊີເວີເຮົາກໍເປັນໂຕນີ້ເນາະ ເຊີເວີເຮົາກໍຕາມນີ້ເລີຍເນາະ ເຊີເວີເຮົາເນຍ ຕາມນີ້ເລີຍ. ຫຼັງຈາກນັ້ນເຮັດຫຍັງເນາະ ຫຼັງຈາກນັ້ນກໍກົດຟີນິດໄປເລີຍ. ໂອເຄ ກໍຖືວ່າສຳເລັດແລ້ວເນາະ ສຳລັບການເຂົ້າສູ່ລະບົບເນາະ ຫຼືວ່າລັອກອິນເຂົ້າເທຣດແອັບ MT5 ອາຈານຍົກຕົວຢ່າງເນາະ ອັນນີ້ກໍປິດໄປໄດ້ເນາະ. MT4 ກໍເຮັດຄືກັນຫັ້ນແຫຼະເນາະທຸກຄົນເນາະ. ເນຍ ອັນນີ້ເຮົາໄດ້ມາແລ້ວເນາະ ອັນນີ້ຈະສະແດງຕົວບາລານເຮົາເນາະທຸກຄົນເນາະ ບາລານເຮົາເນາະ. ອັນນີ້ຈະເປັນໂຊພວກມາເກັດເຮົານັ້ນເນາະ ກໍສາມາດໂຊອໍໄດ້ເລີຍເນາະ ໃຫ້ມັນໂຊທຸກຄູ່ເນາະທຸກຄົນເນາະ. ຕົວນີ້ຈະເປັນແອັກເຄົາເຮົາທີ່ເຮົາເພີ່ມເຂົ້າມາເລີຍເນາະ. ກໍສຳລັບໂທລະສັບເຮົາເດຊະເນາະ ເຮົາຈະໄປລັອກອິນແບບໃດເນາະ ໂທລະສັບກໍຄືກັນເນາະ. ອາຈານເປີດໂທລະສັບຂຶ້ນມາກ່ອນເນາະ ກໍມີແຕ່ເຮົາໄປດາວໂຫຼດແອັບ MT5 ມາເນາະ MT5 ມາ. ຜູ້ໃດທີ່ໃຊ້ iOS ເນາະ ຫຼືວ່າຜູ້ໃດທີ່ໃຊ້ Android ກໍເຂົ້າໄປທີ່ໂຕ Play Store ຫັ້ນແຫຼະເນາະ ໂຕທີ່ດາວໂຫຼດແອັບຕ່າງໆຫັ້ນແຫຼະເນາະ. ບັດນີ້ກໍຄົ້ນຫາເນາະ ຄົ້ນຫາ MT5 ໄດ້ເລີຍເນາະ ພິມໄປ MT5 ນີ້ມັນຈະຂຶ້ນມາໃຫ້ເນາະ ແລ້ວກໍຕິດຕັ້ງມັນເນາະ. ອັນນີ້ຄືອາຈານຕິດຕັ້ງແລ້ວ ກໍມີແຕ່ເຮົາເປີດໄປເລີຍກໍໄດ້ເນາະ. ບັດນີ້ ໂອເຄ ເຮົາຈະເອົາບັນຊີທີ່ເຮົາເພີ່ມມາທີນີ້ມາລັອກອິນຢູ່ນີ້ໄດ້ແນວໃດເນາະ ກໍບໍ່ມີຫຍັງເນາະທຸກຄົນເນາະ. ເນຍ ສົມມຸດເຮົາເພີ່ມບັນຊີໃໝ່ມາເນາະ ກໍໃຫ້ເຮົາຄລິກທີ່ຕົວແທັບນີ້ເນາະ ແທັບນີ້ເລີຍເນາະ ແລ້ວກໍຄລິກໃສ່ຕົວບັນຊີເຮົາ ແລ້ວກໍເພີ່ມເນາະ ຄລິກບວກຢູ່ນີ້ເນາະ ກໍພິມຊື່ໂບຣກໄປໄດ້ເລີຍເນາະ. ເຊີເວີເຮົາກໍຕົວນີ້ເລີຍເນາະ ເຊີເວີເນຍ ໂອເຄ ຕົວນີ້ເນາະ Interstellar ເນາະ ກໍພິມໄປເນາະ ມັນຈະຂຶ້ນມາໃຫ້ເນາະ. ເນຍ ມັນຂຶ້ນມາໃຫ້ແລ້ວກໍຕິກໃສ່ມັນປຶບເນາະ. ຫຼັງຈາກນັ້ນກໍມາລົງຊື່ເຂົ້າໃຊ້ເນາະ ເອົາໝາຍເລກ MT5 ເຮົາຕົວນີ້ເນາະ ຕົວນີ້ ປຶບ ພິມໄປເນາະທຸກຄົນເນາະ 966 ຈັ່ງຊີ້ 90812 ຈັ່ງຊີ້ເນາະ. ຫຼັງຈາກນັ້ນກໍໃສ່ພາສເວີດເຮົາເນາະ ໃສ່ພາສເວີດເຮົາເນາະ. ອັນນີ້ພາສເວີດອາຈານຈະຮຸບໄວ້ກ່ອນເນາະ. ກະລົງຊື່ເຂົ້າໃຊ້ໄດ້ເລີຍເນາະ ເລືອກເຊີເວີເຮົາເນາະ ແລ້ວກໍລົງຊື່ເຂົ້າໃຊ້ໄດ້ເລີຍ ປຶບ ລໍໜຶ່ງເນຍ ກໍຖືວ່າສຳເລັດແລ້ວເນາະ ໃນການລັອກອິນເຂົ້າແອັບເທຣດເຮົາໃນໂທລະສັບເຮົາເນາະ. ເນຍ ວກນີ້ສະແດງບາລານເນາະ ເນີ້ຍ ປະມານນັ້ນເດີ ກາບຕ່າງໆ ຈັ່ງຊີ້ ເຮົາກໍໄປປັບເອົາກໍໄດ້ເນາະ. ຄັນສີກາບມັນ ພື້ນມັນຂາວ ເຮົາກໍມາປັບຄ່າສີຕ່າງໆ ໄດ້ເນາະທຸກຄົນ. ກະປະມານນັ້ນເນາະ ປະມານນັ້ນນະ. ແລ້ວກະເພີ່ມເອົາເນາະ XAU USD ມັນຈະຂຶ້ນຢູ່ນີ້ເນາະ ເຮົາກໍເພີ່ມມາແບບນີ້ເນາະ. ຄັນຈະເປີດຊາດມັນຂຶ້ນມາກໍເປີດມາແບບນີ້ເນາະ. ກະມີປະມານນີ້ເລີຍເນາະ ປະມານນີ້ເລີຍເນາະ. ໂອເຄ ອັນນີ້ສຳລັບຂັ້ນຕອນການລັອກອິນເນາະ ເຂົ້າແອັບເທຣດ MT5 ເນາະ ທັງ PC ແລ້ວກໍທັງຄອມເນາະທຸກຄົນເນາະ. ໂອເຄ ກະມີປະມານນີ້ ຂໍຂອບໃຈ.